ເອົານະພີ່ນ້ອງ ເຊິ່ງເປີດພາບມາ ບ່າວພອນກໍໄດ້ມາຢູ່ທີ່ເຮືອນຊານທາງອ້າຍແກ້ວຕັ້ງແຕ່ເຊົ້າໆເນາະ. ເຊິ່ງສຳລັບຄລິບນີ້ກໍນີ້ແຫຼະນະພີ່ນ້ອງ ເຊິ່ງບ່າວພອນກໍໄດ້ເອີ່ຍໄປໃນຄລິບກ່ອນໆເນາະ ກໍຄືມື້ນີ້ນະພີ່ນ້ອງ ເບິ່ງສະພາບອາກາດກະໜ້າຈະຝົນບໍ່ຕົກເນາະ ບ່າວພອນກໍເລີຍຊິຊວນທາງອ້າຍແກ້ວນີ້ໄປເອົາລົດອີແຕນວ່າຊັ້ນຊະ. ເຊິ່ງໄລຍະທາງນີ້ກໍ ໂອ້ ໄກເດ້ພີ່ນ້ອງເອີຍ ເກືອບ 40 ກິໂລພຸ້ນແຫຼະເນາະ. ເຊິ່ງຈາກທີ່ບ່າວພອນຢືນໄປຫາບ່ອນທີ່ຈະໄປເອົາລົດອີແຕນຫັ້ນເນາະພີ່ນ້ອງເນາະ ກໍຄືໝູ່ບ້ານທີ່ຈະໄປເອົາລົດອີແຕນນັ້ນກໍຄືໝູ່ບ້ານນາວ້າ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ເຊິ່ງຫ່າງກັນຫຼາຍກິໂລພໍສົມຄວນເນາະພີ່ນ້ອງ ທາງຍາກເນາະ. ເຊິ່ງບ່າວພອນກໍໄດ້ເຂົ້າມາຫາເພິ່ນຕັ້ງແຕ່ເຊົ້າໆເນາະພີ່ນ້ອງ ຕອນນີ້ກໍເປັນເວລາ 6 ໂມງກວ່າໆເນາະ ຕອນທີ່ບ່າວພອນຖ່າຍທຳໃນຂະນະນີ້ຫັ້ນນະ ຊິມາບອກເພິ່ນຫັ້ນແຫຼະວ່າ ຕົກລົງວ່າຈະໄປມື້ນີ້ເນາະພີ່ນ້ອງ ວ່າຈະອອກເດີນທາງກໍປະມານສັກ 10 ໂມງກວ່າໆພຸ້ນແຫຼະ ຮອດພຸ້ນກໍປະມານສັກບ່າຍໂມງກວ່າໆ ກັບມາກໍພໍດີ 5 ໂມງແລງເນາະພີ່ນ້ອງເນາະ ເພື່ອໄປເພື່ອມາເນາະ. ເຊິ່ງມາກໍເຫັນທາງອ້າຍແກ້ວກັບລູກເພິ່ນຕື່ນແຕ່ເດິກໆເນາະພີ່ນ້ອງ ບໍ່ຮູ້ວ່າເພິ່ນໜຶ້ງເຂົ້າໜຶ້ງນ້ຳຫຼືບໍ່ເນາະ ເຫັນເພິ່ນສ້ອມລົດມໍເຕີໄຊເພິ່ນຢູ່. ເຊິ່ງສະພາບອາກາດກະຄຶ້ມເນາະພີ່ນ້ອງ ຄຶ້ມ ເຊິ່ງກະໜ້າຈະບໍ່ຕົກດອກ ບ່າວພອນກະໄດ້ຕິດຕາມພະຍາກອນອາກາດຢູ່ເນາະພີ່ນ້ອງ ອາດຈະຕົກປ່ອຍໆ ຕົກເລັກນ້ອຍ ແລ້ວກະບໍ່ໄດ້ຕົກແຮງຄືແຕ່ເກົ່າຫັ້ນແຫຼະເນາະພີ່ນ້ອງ. ດຽວເຂົ້າໄປຫາເພິ່ນເລີຍພີ່ນ້ອງເອີຍ. ເຄັ່ງໂສ້ລົດບໍ່? ໂດຍ. ຄືຕື່ນແຕ່ເດິກແທ້ມື້ນີ້? ໜຶ້ງເຂົ້າແລ້ວ? ບໍ່. ໄວ້ໜຶ້ງ ກິນເຂົ້າເຢັນ. ອີຫຍັງຄືບິດໂສ້ລົດຂ້ອຍວ່າ? ຮະ? ຄືບິດຂ້ອຍວ່າ? ມັນບໍ່ຕົງກັນ. ແບບມັນເຄີຍຕົກເທື່ອໜຶ່ງຫັ້ນເດ້ ມັນງັດ ແມ່ນ ມັນບິດ ມັນບິດຈັ່ງຊີ້ນະ. ສະຫຼຸບມື້ນີ້ຕົກລົງກັນແລ້ວວ່າ? ໂດຍ. ເອົາໄປຊ້ອນກັນກັບຂ້ອຍບໍ່? ແລ້ວແຕ່. ເອີ ຂ້ອຍລົດເຈົ້າ ຂ້ອຍຢ້ານມັນຕາຍແລ້ວມັນຈະ ຊ້ອນກັນໄປຫັ້ນແຫຼະເນາະ. ແມ່ນ. ກະພຸ້ນແຫຼະ ອອກເດີນທາງກະ 9 ໂມງກວ່າໆເນາະ. ໂດຍ. ເພື່ອຂ້ອຍຊິໄປໜຶ້ງເຂົ້າໜຶ້ງນ້ຳກ່ອນ. ພໍດີແຫຼະ ຂ້ອຍຊິເຮັດປະຕູ. ຂ້ອຍຍັງບໍ່ໄດ້ໜຶ້ງເຂົ້າໜຶ້ງນ້ຳຊ້ຳ ພໍດີວ່າມາແຈ້ງເຈົ້າກ່ອນ. ໂດຍ. ພໍສະເຕີໄປເບິດແລ້ວເດ້ຫະ? ໄປໝົດແລ້ວ ໄດ້ບິດໄດ້ໂສ້. ແຕ່ສອງເທື່ອແລ້ວໂສ້ຕົກໃສ່ ແມ່ນບໍ່? ອັນນັ້ນສະເຕີໜ້ອຍນະ. ຮະ. ເຄັ່ງສຸດແລ້ວບໍ່ນີ້? ສຸດແລ້ວ. ຕ້ອງຕັດແລ້ວເນາະ. ບັດນີ້ມັນບິດພຸ້ນ. ຂີ່ບໍ່ໄດ້ແລ້ວ. ອັນນັ້ນແຫຼະຕົກດຸໄດ້ວ່ານະ. ນະ ຄືບໍ່ຕົງກັນເນາະ ຄືວ່າໂສ້ມັນບິດ. ອີໂສ້ມັນບິດແຫຼະ ແລ້ວມັນຕົກໄປພັງນີ້. ຊິເຮັດໄດ້ ປ່ຽນໃໝ່ເນາະ ເຫັນບໍ່ນະ? ຮະ ນີ້ເຫັນບໍ່? ນີ້ຕົງ ນີ້ໆ ຮະ. ກະມື້ນີ້ໜ້າຈະຝົນບໍ່ຕົກເນາະ. ໂດຍ. ບໍ່ຕົກດອກຄິດວ່າ ແຕ່ວ່າລົດໄຖກະຍັງຢູ່ສະພາບເດີມບໍ່ ກໍຍັງບໍ່ຮູ້ເນາະ ເພາະວ່າເພິ່ນເຮັດນາກໍແລ້ວແລ້ວຕອນນີ້ເນາະ. ກາຍວ່າ ນ້ຳມັນເດ້ ຊື້ມາແຕ່ພີ້. ຊື້ມາແຕ່ພີ້ແລ້ວນ້ຳມັນນະ. ຊື້ໃນປ້ຳນະ ມັນຖືກ ຊື້ໃນປ້ຳ. ໄປຊື້ຢູ່ພຸ້ນບໍ່ມີໄດ້ປ້ຳເລີຍ. ບໍ່ມີເນາະ. ມີແຕ່ເປັນລິດເຂົາຂາຍ. ຊື້ໄປຈັກພັນ? ຊື້ແສນໜຶ່ງບໍ່? ແສນໄດ້ຈັກລິດ? ໄດ້ບໍ່ 2 ລິດກວ່າ 3 ລິດ ຮອດບໍ່? ຈັກ. ລິດໜຶ່ງເທົ່າໃດ? ລິດໜຶ່ງ 30 ໄດ້ຢູ່ 3 ລິດ. ຢູ່ພຸ້ນ 35 ກໍຂາຍ. ປ້ຳນອກ ແບບປ້ຳນ້ອຍນັ້ນນະ ພວກເຂົາຫາຍໃສ່ກວດນະ. ຊິເຮັດປະຕູ ແຕ່ບໍ່ມີຮອດຄ້ອນຕີ. ຮະ? ຄ້ອນຕີກໍບໍ່ມີ ໝົດເສຍໝົດແລ້ວ. ໃຜເອົາໄປ? ບໍ່ຈັກ ບໍ່ມີຈັກຢ່າງເລີຍ. ແຕ່ກີ້ມີບໍ່? ມີ. ອັນນັ້ນກໍຄືຊິຊື້ນ້ຳມັນໄປແຕ່ພີ້ແຫຼະພີ່ນ້ອງເອີຍ ຊິຊື້ນ້ຳມັນໄປແຕ່ພີ້ແຫຼະ ຊິຊື້ຈັກແສນໜຶ່ງນ້ຳມັນນະ ໄດ້ຢູ່ 3 ລິດເນາະ. ໂດຍ. ມື້ນັ້ນເຈົ້າເຕີມໄປເທົ່າໃດຊະມື້ນັ້ນ? ຮອດພຸ້ນ. ຈັກລິດວະ? ມີແຕ່ສອງສາມແກ້ວຈະເຕີມ ເປືອງໄດ໋ລົດໄຖ. ສາມ ລະບະໃສ່ລົດໄຖອີກຄັນໜຶ່ງນັ້ນເດ້ ເຕີມມາແຕ່ພຸ້ນ ບໍ່ໄດ້ໃສ່ອັນນັ້ນ ກວດມາພີ້ ແມ່ນ ໃສ່ໃນລົດ ບັດນີ້ດູດໃສ່ອີກ ຈັກຫຼາຍຈັກບໍ່ຫຼາຍ ບໍ່ຮູ້ນຳເຂົາແຫຼະ. ຕ້ອງຊື້ໄປປະມານ 100,000 ເນາະພີ່ນ້ອງ ໃຫ້ມັນບໍ່ເບິດ ເບິດແລ້ວມັນຍາກເນາະ ເບິດກາງຄົງກາງທາງ. ແຕ່ຢ້ານຊິແລ່ນໄວລະວ່າ ຂີ້ຕົມບໍ່ມີດອກ. ບໍ່ມີດອກຂີ້ຕົມ. ມັນແຫ້ງແລ້ວ. ໄປທາງລັດມັນໄກຢູ່. ຄວາມເຊຫັ້ນລາວວ່າ. ແມ່ນ ຄວາມຫ້ວຍນະ. ຄວາມຫ້ວຍໃຫຍ່ຫັ້ນ ແລ້ວກໍຂຶ້ນໄປພຸ້ນເລີຍນະພີ່ນ້ອງ. ໂດຍ. ລົດຫາຢູ່ນາບໍ່? ຮະ? ລົດນະຢູ່ນາບໍ່? ບໍ່ ຢູ່ບ້ານແລ້ວ. ບ້ານ. ແມ່ນ ກັບບ້ານເຂົາ ນາເຂົາໄກໆເອງ. ແລະທີນີ້ແຫຼະ ການໄປເອົາລົດນີ້ ແຕ່ວ່າຊິບໍ່ໃຫ້ຜູ້ນັ້ນເຫັນເນາະ ຈະໄດ້ເຂົາຢາກມານຳ ອັນວ່າລູກຜູ້ໃຫຍ່ຮະ. ແລ້ວແຕ່ເຂົາຢາກມາກໍມາ. ຫຼືວ່າເຂົາບໍ່ມາ ຫຼືວ່າເຂົາລຶງ ກໍມີແຕ່ວ່າຮອດພຸ້ນຈັ່ງວ່າກັນນະພີ່ນ້ອງ. ບາງທີກໍໃຫ້ເຂົາອອກມາສົ່ງຢູ່ນອກ ແລ້ວກໍຈ່າຍເງິນຈ່າຍຫຍັງແລ້ວກັບມາ. ມີເບີເຂົາ? ຮະ? ເຈົ້າມີເບີເຂົາ? ບໍ່ໄດ້ມີເດ້ ບໍ່ໄດ້ນັດເຂົາເລີຍນີ້. ເຂົາກໍຍັງຈະຢູ່ເຮືອນຫັ້ນແຫຼະເນາະ. ບໍ່ນະ ເຂົາບໍ່ໄດ້ໄປໃສດອກ ເຂົາຢູ່ໃນຖຽງນານັ້ນແຫຼະ. ເຂົາບໍ່ເຄີຍໄປໃສ ມາຍາມໃດບໍ່ເຫັນລາວໄປໃສ. ແມ່ນແຫຼະ. ລາວເນາະ ເຝົ້ານາເດ້. ເຂົາມີເບີ ກໍໜ້າຈະຢູ່ເຮືອນຫັ້ນແຫຼະ ບໍ່ມີເບີກໍໄປ ກໍໄດ້ເຫັນຢູ່ດອກເນາະ. ລາວບໍ່ຄ່ອຍໄປໃສດອກ. ລາວບໍ່ເຄີຍໄປໃສ ຄົນຢູ່ແຕ່ໃນບ້ານ. ຢູ່ ບໍ່ເຫັນຢູ່ໃນບ້ານ ກໍຢູ່ນາ. ນາກໍໃກ້ໆກັບບ້ານເອງ. ຕື່ນແຕ່ຈັກໂມງອັນນີ້ລູກເຈົ້ານະ? ຕື່ນແຕ່ເດິກຄືກັນເນາະ. ບໍ່ໄດ້ໜຶ້ງເຂົ້າບໍ່? ກິນເຂົ້າເຢັນ. ມັນບໍ່ເຢັນບໍ່? ຈັກແຫຼະ. ເຂົາຢ້ານມັນເຢັນປະໂທກາງຄືນ. ຍັງ ກິນໄດ້ບໍ່? ແຂນຢ່າງໜຶ່ງ. ຊິໄປແລ້ວເນາະ. ໂດຍ. ຂ້ອຍກໍຊິເມືອໜຶ້ງເຂົ້າກ່ອນນີ້. ໜຶ້ງກໍບໍ່ເຫິງດອກ ຕີໄປຊົ່ວໂມງໜຶ່ງ ແລ້ວກໍເອົາເຂົ້າ ຕຸກເຂົ້າໄປນຳ. ຖືເຂົ້າໄປນຳບໍ່? ຊິເຮັດໄດ້ກໍຊິໄດ້ລູກໝູນີ້. ລູກໝູ? ລາວລ້ຽງໝູຊະບໍ່? ກໍຊິເອົາມາແລ້ວ. ຮະ? ຂ້ອຍຊິເອົາມາແຕ່ພຸ້ນແຫຼະ. ພໍ່ຕາຊິເອົາລູກໝູໃຫ້. ແຕ່ຢາກມັນເລີກນົມຈັກຫຍັງ. ໂອ້ ເຫິງແລ້ວ ມື້ນັ້ນຈະໄປກໍໃຫຍ່ແລ້ວບໍ່? ມື້ນັ້ນຈະເຫັນບໍ່? ໃຫຍ່ແລ້ວເຂົາເອີຍ. ຮະ ໂອ້ ໃຫຍ່ແລ້ວຊະ. ໃຫ້ເລີກດອກໄຂ່ ຢ້ານບໍ່ເລີກກະຕິ. ບໍ່ເລີກ ເອົາມາ ເອົາມາກໍໄດ້. ຂັງໃສ່ຍາງມາ ໃສ່ລົດອີແຕນມາ ໃສ່ກະສອບນັ້ນແຫຼະ ມັນບໍ່ໄດ້ຫຍັງ. ໃຜໄປຫາສອນແຕ່ເດິກແທ້ນີ້ ເພິ່ນບໍ່ໜາວບໍ່ເນາະ? ໄປ ຍິ້ວໄປ ໄປຈຸດສຸມໄປ. ຊິຂຶ້ນຈຸດສຸມບໍ່? ໄປຊື້ຫຍັງອັນນັ້ນ? ຈັກໜ້າດຽວ. ຮະ? ໄປຊື້ນັ້ນ ຂະໜົມໃຫ້ມັນ. ເຊິ່ງອັນບ້ານອັນນັ້ນນະບໍ່ ອ້າຍແກ້ວ ອັນເລີຍບ້ານຕັງວາຍນ້ຳໄປໄກເຕີບບໍ່? ບໍ່ໄດ້ໄກດອກ. ສ່ຳບໍ່ ຈາກນາທອງມານີ້? ແມ່ນ ສ່ຳນີ້ລະ. ປະມານສັກ 7-8 ຫຼັກ. ໂດຍ. ບ້ານນາວາເນາະ. ແຕ່ທາງມັນດີຢູ່. ບ້ານນາວາ. ມີບໍ່ຫຼັກເຄືອຂ່າຍບ້ານນາວາ? ຮະ? ຫຼັກເຄືອຂ່າຍມີບໍ່? ມີ. ມີສັນຍານບໍ່? ມີເນາະ. ໂດຍ. ເອົ້າ ເພິ່ນກໍຊິຂຶ້ນຈຸດຊຸມເນາະ ພີ່ນ້ອງ ບ່າວພອນກໍຊິໄດ້ອັນເມືອໜຶ້ງເຂົ້າໜຶ້ງນ້ຳກ່ອນ ເພາະວ່າຍັງບໍ່ທັນໄດ້ໜຶ້ງເຂົ້າ ກໍເລີຍພາອອກມາກ່ອນ. ໄປ ດຽວໄປ. ອ່ະ ໂອເຄ ອ້າຍແກ້ວ ດຽວຂ້ອຍເມືອໜຶ້ງເຂົ້າກ່ອນ. ໂດຍ. ພີ່ນ້ອງເຂົ້າມາສູ່ເດີ. ໄປກ່ອນ. ໂອ້ ໂສ້ມັນບິດເລີຍ. ບໍ່ໄດ້ແລ້ວ ເພາະວ່າສະເຕີມັນໄປເບິດແຫຼະ. ແມ່ນ. ສະເຕີຍາມນີ້ ໂອ້ຍ ໃຊ້ເປືອງ ປະມານເດືອນໜຶ່ງ ຖ້າລຸຍຂີ້ຕົມໜຶ່ງນັ້ນໄປເບິດ. ດີແຕ່ຂອງແທ້ຫຍັງ. ເພິ່ນຂຶ້ນໄປຕະຫຼາດເນາະພີ່ນ້ອງ ເພິ່ນໄປຫາຊື້ປີ້ງໄກ່ໃຫ້ລູກເພິ່ນ. ເພາະເພິ່ນບໍ່ໄດ້ໜຶ້ງເຂົ້າເນາະ ເພິ່ນກິນເຂົ້າເຢັນເພິ່ນວ່າເນາະ. ເອົ້າ ພີ່ນ້ອງເອີຍ ບ່າວພອນກະຊິໄດ້ຂໍໂຕເມືອໜຶ້ງເຂົ້າກ່ອນ ພໍດີວ່າຕື່ນມາແລ້ວກະມາຫາເພິ່ນເລີຍເນາະ. ດຽວບ່າວພອນກະຊິຖ່າຍບັນຍາກາດຢູ່ໃນກະທ່ອມບ່າວພອນຕໍ່ ພີ່ນ້ອງເອີຍ. ເຊິ່ງລົດບ່າວພອນກະເພິ່ງຈະປ່ຽນສະເຕີເດ້ພີ່ນ້ອງນີ້ ກະຍັງຫຼາຍຢູ່ນີ້. ມື້ນັ້ນກະປ່ຽນລູກປືນບີສະເຕີ ແລ້ວກະກາບເບກຫຼັງ ກາບເບກໜ້າ ເຊິ່ງປ່ຽນແປັບດຽວໜຶ່ງໄປເບິດພີ່ນ້ອງ. ປະມານເດືອນລະເທື່ອ ປ່ຽນພວກກາບເບກຍາມນີ້. ອັນບີສະເຕີ ຫຼືວ່າລູກປືນສະເຕີກໍມັກແຕກເລື້ອຍໆນີ້ ບໍ່ແມ່ນແຕກອີກແລ້ວບໍ່ນີ້? ມັນມັກຄວາຍນະບ່ອນນີ້ນະພີ່ນ້ອງ. ສົງໄສມັນຫຼວມແລ້ວ ຫາບືນຂີ້ຕົມຫຼາຍ. ບາງທີບ່ອນຊຸດສະເຕີນີ້ມັນຫຼວມເນາະ. ຊິອັດສາມໄປພີ່ນ້ອງເອີຍ. ເຊິ່ງການທີ່ໄປເອົາລົດໄຖນີ້ ເວລາໄປເອົາແລ້ວກໍບໍ່ໄດ້ມາຈອດໃນເຮືອນເພິ່ນໃດພີ່ນ້ອງ. ພຸ້ນແຫຼະ ກໍຊິໄປຈອດຢູ່ທາງກະທ່ອມບ່າວພອນ ບ່າວຫຼ້າພຸ້ນແຫຼະເນາະ. ເພາະທາງຜູ້ໃຫຍ່ໃຈດີເພິ່ນໃຫ້ໄປໄວ້ພຸ້ນເນາະພີ່ນ້ອງ. ແຕ່ວ່າຫາທາງອ້າຍແກ້ວຫັ້ນແຫຼະ. ມື້ນັ້ນລົດບ່າວພອນຕົກນະບ່ອນນີ້ແຫຼະ ເຮັດໃຫ້ໄຟທ້າຍແຕກ. ຕະກີ້ເອົາໄມ້ໂຕນີ້ຄວ່ຳນີ້ເນາະ ຕົກລົງນີ້ ໄຟທ້າຍກໍເລີຍແຕກ. ຊ່ວງຝົນຕົກລິນນະ ມັນລື່ນ. ອັນນັ້ນກໍຊິເປັນເຮືອນທາງນ້ອງລິນດາ ກັນຍາເນາະພີ່ນ້ອງ ເຮືອນອາຈານພ້າວ. ຕົງນີ້ກໍຊິເປັນເຮືອນແມ່ນ້ອງໄກ່ທອງເນາະ. ເດ້ພີ່ນ້ອງ ຮອດກະທ່ອມບ່າວພອນແລ້ວເນາະ. ດຽວແວະໜຶ້ງເຂົ້າກ່ອນ. ເອົາ ພີ່ນ້ອງເອີຍ ຕອນນີ້ບ່າວພອນກະໄດ້ມາຮອດກະທ່ອມແລ້ວເນາະ ກະຄືຊິໜຶ້ງເຂົ້າໜຶ້ງນ້ຳກ່ອນເນາະພີ່ນ້ອງ. ໃຊ້ເວລາຢູ່ຊົ່ວໂມງກວ່າໆ ເພື່ອອາບນ້ຳອາບໃນເນາະ. ຊຶ່ງມາກະນີ້ແຫຼະ ເຫັນທາງອັນອ້າຍເພິ່ນ ທີແລກເພິ່ນນອນຢູ່ພຸ້ນເນາະພີ່ນ້ອງ ທີແລກຢູ່ພຸ້ນ ແຕ່ເພິ່ນວ່າເກງໃຈ ເພິ່ນວ່າເນາະ ຊ່ວງທີ່ບ່າວພອນເມືອຫັ້ນເດ້ ຊ່ວງທີ່ບ່າວພອນເມືອບ້ານ ແລ້ວເພິ່ນວ່າບໍ່ກ້າຢູ່ ເພິ່ນກໍເລີຍເອົາມານອນຢູ່ນີ້. ຊຶ່ງບ່າວພອນວ່າຄືບໍ່ເຂົ້າໄປນອນ ເພິ່ນກໍບອກວ່າເກງໃຈ. ສະບາຍດີອ້າຍ. ສະບາຍດີ ສະບາຍດີ. ເປັນຈັ່ງໃດ ຄືບໍ່ເຂົ້າໄປນອນຢູ່ພຸ້ນ? ບໍ່ແລ້ວ ຄົນບໍ່ຢູ່ແລ້ວບໍ່ກ້ານອນ. ບໍ່ ຄົນບໍ່ຢູ່ບໍ່ກ້ານອນ. ຄົນທີ່ຢູ່ກໍບໍ່ກ້າດອກ ຄົນອື່ນເຂົາສ້າງ ຕົວເອງບໍ່ໄດ້ສ້າງເວີຍ. ກໍເລີຍມານອນນີ້. ວ່າຕົວເອງກໍ ກໍຄືຊ່ວງທີ່ບ່າວພອນເມືອບ້ານນະ ລາວວ່າລາວບໍ່ກ້າຢູ່ນຳຫັ້ນເນາະ. ແມ່ນ. ລາວກໍເລີຍແບບຍ້າຍຕຽງອອກມານີ້ ປ້າ ນອນໃນນີ້ເລີຍເນາະພີ່ນ້ອງ ນີ້ເດ້. ຖ້າຝົນຕົກກໍແລ່ນເຂົ້າຫັ້ນເດີ. ຖ້າຝົນຕົກກໍເຂົ້າໄປນອນຫັ້ນ. ໂດຍ ໂດຍ. ຍຸງຫຼາຍບໍ່ນອນນີ້? ຫຼາຍແລ້ວ ຍຸງກໍບໍ່ໄດ້ຫຼາຍ ຍຸງມັນກະດຳ ສີດຳ. ໂອ້ຍ ມື້ຄືນນີ້ຂະໜາດເອົາມຸ້ງມາກາງນີ້ຍັງບໍ່ຢູ່ເວີຍ. ແມ່ນບໍ່? ຂະໜາດໂຄມນີ້ ໂຄມທີ່ເຮົາຢືມໄປມື້ຄືນນີ້ ໄຕ່ເບິ່ງບໍ່ເຫັນ ຄືດຽວມັນເຂົ້າໄປໃນ ຂະໜາດນັ້ນມັນຍັງໄດ້ຈູດມື້ຄືນນີ້. ດີແຕ່ຝົນບໍ່ຕົກເນາະ. ຖ້າຝົນຕົກນີ້ງານເຂົ້າ. ຕົກມື້ຄືນນີ້ຟ້າສະຫວ່າງຢູ່. ກໍຄືນີ້ແຫຼະ ງານຂອງເພິ່ນກະປູກຕົ້ນໄມ້ນະພີ່ນ້ອງ ເຮັດຮົ້ວນີ້ເດ້. ກໍໄປການປາມື້ຄືນນີ້ ເຫັນຢູ່ໄດ໋ປາ ບໍ່ມີຫຍັງ ຊິເອົາຢູ່ມື້ຄືນນີ້ ບໍ່ມີ ພາກໍບໍ່ມີ ຫຍັງກໍບໍ່ມີ. ເອົາ ໂອເຄ ດຽວບ່າວພອນຂໍຕົວໄປໜຶ້ງເຂົ້າກ່ອນນະພີ່ນ້ອງ. ເອົາ ໃສ່ ມາໃສ່. ເອົາ ພີ່ນ້ອງເອີຍ ຫຼັງຈາກທີ່ບ່າວພອນໄດ້ໜຶ້ງເຂົ້າເປັນທີ່ຮຽບຮ້ອຍແລ້ວເນາະ ທາງອ້າຍເພິ່ນກະໄດ້ໄປເຮັດວຽກແລ້ວເນາະ ທາງເພິ່ນກະໄດ້ໄປປ້ານຄັນນາເນາະພີ່ນ້ອງ ພຸ້ນແຫຼະ ປ້ານຄັນນາທີ່ມັນຂາດເນາະ ເປັນຄັນນາທາງບ່າວຫຼ້າເນາະພີ່ນ້ອງ. ເຊິ່ງມື້ຄືນນີ້ເພິ່ນກະນອນນີ້ເນາະພີ່ນ້ອງ ທາງອ້າຍເພິ່ນ ເພິ່ນກະກາງມຸ້ງ ຖ້າຝົນຕົກເພິ່ນກະ ເຊິ່ງຖ້າຝົນຕົກບ່າວພອນໃຫ້ເພິ່ນແລ່ນເຂົ້າໄປໃນຫັ້ນເນາະພີ່ນ້ອງ ໃຫ້ເພິ່ນແລ່ນເຂົ້າໄປໃນເກີຍບ່ອນທີ່ບ່າວພອນກໍ່ອອກຫັ້ນເນາະ. ເພິ່ນກະກາງມຸ້ງນະນີ້ເນາະພີ່ນ້ອງ ອັນນັ້ນກະເປັນຫົນທາງ ເພິ່ນບອກວ່າກະທ່ອມບ່າວພອນມີດອກໄຟ ເພິ່ນກໍເລີຍຢາກມານອນໃກ້ດອກໄຟເນາະ ສ່ວນຢູ່ບ່ອນຫັ້ນມັນມືດເນາະພີ່ນ້ອງ ເພິ່ນກໍເລີຍບໍ່ກ້ານອນ ເພິ່ນວ່າເນາະ. ນີ້ເດ້ ຜົນງານເພິ່ນເຮັດພີ່ນ້ອງ ທາງບ່າວຫຼ້າເນາະ ທາງບ່າວຫຼ້າຈ້າງເພິ່ນເຮັດຮົ້ວ ແລ້ວກະໜ້າຈະເພິ່ນຈະເອົາອັນຕົ້ນໄມ້ຫຍັງມາລົງເນາະພີ່ນ້ອງ ເພິ່ນເຮັດໄດ້ຫຼາຍຮົ້ວເຕີບເດ້. ອັນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກືອບ 10 ຮົ້ວແລ້ວ ຢູ່ພຸ້ນອີກນະພີ່ນ້ອງ. ສ່ວນໄຟຟ້ານີ້ກໍຈ້ຳຈາກນີ້ນະພີ່ນ້ອງ ສ່ວນໄຟຟ້ານະ ໄຟບໍ່ແຮງເນາະ ຈ້ຳຈາກນີ້ໄປ ເຊິ່ງບ່າວພອນກໍລົງທຶນຊື້ສາຍໃນເບິດລ້ານກີບນະພີ່ນ້ອງ ເພື່ອຈະຕໍ່ ແຕ່ໄຟບໍ່ແຮງ. ກະມີແຕ່ວ່າລໍແຕ່ເຮືອນຫຼັງນັ້ນເນາະພີ່ນ້ອງ ເຮືອນຫຼັງນັ້ນເພິ່ນວ່າຊິເຂົ້າໄຟຈັກມື້ໃດເນາະ ແຕ່ວ່າລາຍຊື່ໝໍ້ຂອງເພິ່ນນະອອກແລ້ວເນາະພີ່ນ້ອງ ມໍເຕີໄຟນະອອກແລ້ວ ຖ້າວ່າເພິ່ນເຂົ້າກະແຮງໄຟເຮືອນເພິ່ນ ເພາະວ່າເພິ່ນຕໍ່ເອົາຈາກໂຮງສີບ່ອນນີ້ເດ້ພີ່ນ້ອງ ໂຮງສີໃຫຍ່ໃນບ່ອນນີ້ ຄ່າຕໍ່ນະ 4 ລ້ານກີບ ຄ່າຕໍ່ຈາກໝໍ້ແບ່ງຂອງເຂົານະ ເຊິ່ງບ່າວພອນກະຊິໄດ້ຂໍຈ້ຳເອົານຳເພິ່ນໃຊ້ຄືເກົ່າເນາະພີ່ນ້ອງ ເພາະວ່າຕັ້ງບໍ່ແຮງອີ່ຫຼີໄຟນະ ເປີດພັດລົມກໍຄ່ອຍໆໜຶ່ງ. ຄ່າໄຟຢູ່ບ້ານເຮົາແພງພີ່ນ້ອງ ຄ່າເຂົ້າໄຟ 10,000 ກວ່າບາດເນາະ ຖ້າຄືເປັນຝັ່ງໄທນີ້ 2-3,000 ບາດນີ້ກໍໂອເຄຢູ່ ອັນນີ້ 10,000 ກວ່າບາດ ແຕ່ຄ່າໄຟນະຖືກຢູ່ນະພີ່ນ້ອງ ແຕ່ວ່າການເຂົ້າໄຟນີ້ແພງເນາະ. ອັນນີ້ເປັນກະທ່ອມບ່າວຫຼ້າພີ່ນ້ອງ ຫຼາຍໆຄົນກໍບອກວ່າ ບ່າວພອນຄືບໍ່ຢູ່ນຳກັນກັບບ່າວຫຼ້າເນາະ ກໍຄື ເວົ້າງ່າຍໆ ກໍຄືຢາກຢູ່ສ່ວນຕົວຂອງໃຜລາວຫັ້ນນະພີ່ນ້ອງເນາະ ຢາກຢູ່ສ່ວນຕົວຂອງໃຜລາວ ກໍເລີຍແບບບໍ່ໄດ້ຢູ່ນຳກັນເນາະ. ເຊິ່ງກະທ່ອມບ່າວຫຼ້າຫາບ່າວພອນກໍຫ່າງກັນກໍບໍ່ໄກນະພີ່ນ້ອງ ພຸ້ນ ອັນເດ ອັນນີ້ກໍເປັນພີ່ນ້ອງຂອງເພິ່ນນະພີ່ນ້ອງ ສອງຫຼັງຮຽງກັນ. ກະທ່ອມບ່າວຫຼ້ານີ້ໃຫຍ່ເດ້ພີ່ນ້ອງ ໃຫຍ່ ໃຫຍ່ແລ້ວກໍຍາວ. ອັນນີ້ເປັນເຮືອນຄົວຂອງເພິ່ນ ສ່ວນບ່ອນນອນກໍບ່ອນສ່ຳກັນກັບບ່າວພອນນັ້ນແຫຼະ ບ່ອນນອນຂ້າງນີ້. ແຕ່ວ່າກະທ່ອມເພິ່ນ ເພິ່ນຍົກສູງຂຶ້ນ ບ່າວພອນລະນອນແປະຂີ້ດິນ. ອັນເດ ດຽວອັນວ່າງໆຊິມາເອົາຖ່ານນະພີ່ນ້ອງ ເພາະວ່າບ່າວຫຼ້າລາວໃຫ້ມາເອົາຢູ່ຖ່ານ ເຊິ່ງບ່າວພອນກໍໃກ້ຊິເບິດແລ້ວ ຕັ້ງໄດ້ປະມານສອງສາມຄັ້ງກໍເບິດແລ້ວ. ຕົ້ນລຳຄອງ ອຸ່ມລຳຄອງ ນ້ຳລຳຄອງ ຕົ້ນໃຫຍ່ເດ້. ເຢັນເນາະພີ່ນ້ອງ ຢູ່ບ່ອນນີ້ເຢັນແລ້ວກໍງຽບ. ຄັນມັນແດດຊິເປັນຕາຢູ່ ຖ້າຍາມຝົນແລ້ວບໍ່ເປັນຕາຢູ່ ຝົນຕົກລິນເນາະ ເພາະວ່າມັນຍຸງຫຼາຍ. ນີ້ຜູກເປນອນອັນນີ້ ຖ້າແມ່ນອາກາດແດດໆ ເຢັນຄັກ. ອັນເດ ອ້າຍຄົນນັ້ນເພິ່ນກໍໄປປ້ານຄັນນາ ຄັນນາເພິ່ນປ້ານສອງສາມຄັ້ງຂາດ ເພິ່ນປ້ານຍາມຝົນບໍ່ຢູ່ເນາະ. ບັດນີ້ເພິ່ນຊື້ກະສອບມາແລ້ວ ເພິ່ນກໍຫາຍຂີ້ດິນປ້ານ ເພິ່ນກໍເສຍແຮງຫຼາຍເຕີບ ສາມຄັ້ງນີ້ແຫຼະປ້ານ ຂາດລະປ້ານ ຂາດລະປ້ານເດ້. ອັນນີ້ເປັນຕົ້ນໂພພີ່ນ້ອງ. ສະຫຼຸບແລ້ວຄລິບນີ້ນະເນາະພີ່ນ້ອງ ອ້າຍແກ້ວລາວບໍ່ຢູ່ເຮືອນເນາະ. ທີແລກບ່າວພອນວ່າຊິມາໜຶ້ງເຂົ້າ ແລ້ວທີນີ້ແຫຼະບ່າວພອນໜຶ້ງເຂົ້າໄປເກືອບ 2 ຊົ່ວໂມງເນາະພີ່ນ້ອງ ເພື່ອອາບນ້ຳອາບໃນແລ້ວ ແລ້ວທີນີ້ແຫຼະບ່າວພອນກັບໄປຫາລາວ ລາວບໍ່ເຫັນເນາະພີ່ນ້ອງ ລາວໄປຫາຂີ້ຊີກ່ອນ. ມີແຕ່ວ່າເອົາເປັນມື້ໜ້າເນາະ ກໍຊິໄດ້ດຳເນີນການໄປເອົາລົດໄຖນາຄືເກົ່າເນາະພີ່ນ້ອງ. ມື້ອື່ນຖ້າຝົນຕົກກໍບໍ່ໄດ້ໄປເດ້ພີ່ນ້ອງເອີຍ ຖ້າຝົນບໍ່ຕົກນີ້ກໍອັນນັ້ນຢູ່ ເບິ່ງຄືຄຶ້ມໆມາແລ້ວພຸ້ນ. ຖ້າຝົນບໍ່ຕົກກໍຊິໄດ້ເດີນທາງໄປເນາະພີ່ນ້ອງ. ລາວໄປຫາຂີ້ຊີກ່ອນກັບລູກລາວ. ອ້າຍຄົນນັ້ນບ່າວພອນກໍໃຫ້ເພິ່ນບັກນີ້ ໃຫ້ເງິນເພິ່ນ 10-20 ພັນເນາະພີ່ນ້ອງ ເພາະວ່າຕະກີ້ມັນເປັນງ່າຕິ້ວເນາະ ມັນນ້ຳຢົດລົງ ມັນສຽງດັງຕ່ຳໆ ຕ່ຳໆເນາະ. ແລະນີ້ກໍບັກອອກ. ທີແລກບ່າວພອນວ່າຊິຈູດຖິ້ມພີ່ນ້ອງເອີຍ ບັດແລ້ວເອົາໄປເອົາມາໂລດ ສຳຄັນອັນນີ້ ເອົາໄວ້ອອຍໄຟ ກໍເລີຍບໍ່ໄດ້ຈູດ. ແລ້ວກໍກອງນັ້ນຄືກັນ ເອົາໄວ້ອອຍໄຟ ຕິດງ່າຍຄືຫຍັງນີ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ສະຫຼຸບແລ້ວວ່າຊິໄປເອົາລົດໄຖນາ ກໍບໍ່ໄດ້ໄປເອົານຳເນາະພີ່ນ້ອງ ບໍ່ໄດ້ໄປເອົາຊ້ຳ ເພາະວ່າທາງອ້າຍແກ້ວລາວໄປຫາຂີ້ຊີກ່ອນເນາະພີ່ນ້ອງ. ບ່າວພອນກໍໜຶ້ງເຂົ້າກັບອາບນ້ຳ ຕີໄປ 2 ຊົ່ວໂມງເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ຂໍໂຕຈົບຄລິບພຽງນີ້ກ່ອນ ເອົາໄວ້ EP ໜ້າມາພໍ້ກັນໃໝ່ເນາະ.